ດ່ວນ ສະແກນຈ່າຍວັນເພ ຜ່ານ BCE L1 ໄດ້ລຸ້ນລາງວັນເງິນລ້ານ ທັງລູກຄ້າ ແລະ ຮ້ານຄ້າ ລວມມູນຄ່າ 3 ຕື້ກີບ. ເງື່ອນໄຂສຳລັບລູກຄ້າ ເມື່ອຊຳລະຄ່າສິນຄ້າ ແລະ ບໍລິການຕ່າງໆ ຜ່ານ QR ວັນເພ ທຸກໆ 30,000 ກີບ ຈະໄດ້ຮັບໜຶ່ງສິດໃນການທຸບໄຂ່ລຸ້ນລາງວັນໃນມື້ຖັດໄປ. ຂອງລາງວັນມີຕັ້ງແຕ່ມູນຄ່າ 10,000 ກີບ ຈົນເຖິງ 1 ລ້ານກີບ, ແຈກທຸກໆມື້ ແລະ ລາງວັນຈະຖືກໂອນເຂົ້າບັນຊີທັນທີ. ວິທີການທຸບໄຂ່ລຸ້ນລາງວັນ ໃຫ້ເຂົ້າໄປທີ່ແອັບ BCE L1 ແລ້ວກົດໄປທີ່ເມນູ Lucky Egg. ລະບົບຈະສະແດງຈຳນວນສິດທີ່ທ່ານສາມາດທຸບໄຂ່ລຸ້ນລາງວັນ. ກົດໄປທີ່ຮູບໄຂ່, ກົດເລືອກທຸບໄຂ່ໜຶ່ງໃນສີ່ໜ່ວຍ ໂດຍການທຸບໄປທີ່ໄຂ່ທີ່ທ່ານເລືອກຈຳນວນສາມຄັ້ງ. ເປີດຖືກລາງວັນໃດ ແມ່ນຮັບລາງວັນນັ້ນໄປເລີຍ. ເງື່ອນໄຂສຳລັບຮ້ານຄ້າ ເມື່ອຮັບຊຳລະຄົບ 1 ລ້ານກີບ ຈະໄດ້ຮັບໜຶ່ງສິດໃນການເຂົ້າຮ່ວມລຸ້ນລາງວັນ, ເຊິ່ງທະນາຄານຈະແຣນດອມຫາຜູ້ໂຊກດີທຸກໆເດືອນ ແລະ ຈະປະກາດລາຍຊື່ຜູ້ໂຊກດີຜ່ານເພຈ BCE L Bank. ຂອງລາງວັນມີມູນຄ່າຕັ້ງແຕ່ 500,000 ກີບ ຈົນເຖິງ 10 ລ້ານກີບ. ກິດຈະກຳນີ້ແມ່ນເລີ່ມຕັ້ງແຕ່ວັນທີ 1 ເມສາ 2026 ຈົນເຖິງວັນທີ 30 ມິຖຸນາ 2026 ນີ້.